ສະບາຍດີທຸກຄົນ, ມື້ນີ້ກໍມາຫາໝໍອີກແລ້ວເນາະ, ເປັນໄຂ້ແຕ່ມື້ວານນີ້. ມາຫາຄລີນິກຢູ່ຫຼັກ 3 ເນາະ, ກໍມາຄົນດຽວຄືເກົ່າມື້ນີ້. ບໍ່ສະບາຍ ພໍ່ແມ່ພີ່ນ້ອງເອີຍ, ສຽງກໍບໍ່ຄ່ອຍມີເນາະ, ເຈັບຄໍແຫບຄໍ ແລ້ວກໍໄຂ້ຂຶ້ນແຮງມື້ຄືນນີ້ກໍໄດ້. ຈັກຊິເບິດເງິນເທົ່າໃດອີກລະມື້ນີ້ເນາະ. ມາຫາໝໍຈ້າ ບໍ່ສະບາຍເດີມື້ນີ້. ນ້ຳໜັກຈົນລົງ ພໍ່ແມ່ພີ່ນ້ອງ. ມື້ນີ້ກໍບໍ່ຄ່ອຍມີຄົນເນາະ, ຂ້ອຍມາກໍຂ້ອຍຄົນດຽວເລີຍ ຢູ່ບ້ານຫຼັກ 3 ເດີ ນີ້ເດີ. ຮອດເຮືອນແລ້ວເນາະ, ມາຮອດເຮືອນ ຢາບໍ່ທັນໄດ້ກິນ, ດຽວຊິພາຂຶ້ນໄປກິນຢາກ່ອນເນາະທຸກຄົນ. ເບິດເງິນ 350,000 ເນາະ, ບໍ່ໄດ້ກວດເລືອດ. ຖ້າແມ່ນກວດເລືອດນີ້ແຮ່ງຊິເບິດຫຼາຍ. ອັນນີ້ມີແຕ່ເພິ່ນຈັດຢາໃຫ້ກິນເນາະ, ກໍເລີຍເບິດບໍ່ຫຼາຍປານໃດ, ປະມານ 500-600 ບາດນີ້ແຫຼະ ພໍ່ແມ່ພີ່ນ້ອງ. ສຽງກໍຊິປ່ຽນໆແດ່ໜ້ອຍໜຶ່ງເນາະ ເພາະວ່າເຈັບຄໍ. ກິນຢາແລ້ວຊິພັກຜ່ອນໜ້ອຍໜຶ່ງ, ຕອນທ່ຽງກໍຊິໄປເຮືອນແຈກປຸ້ນແຈກເຂົ້າເນາະທຸກຄົນ, ຄົນທີ່ຂ້ອຍໄປສົ່ງສະການມື້ນັ້ນຫັ້ນແຫຼະເນາະ. ມື້ນີ້ເພິ່ນກໍໄດ້ເຮັດງານບຸນແຈກເຂົ້າເນາະ, ເພິ່ນກໍມາບອກຫັ້ນແຫຼະ, ໄປຫາຫຼິ້ນນຳໝູ່ຫັ້ນແຫຼະທຸກຄົນເອີຍ. ເອີຍ ຫຍັບໄປເລີຍນະ ໝາກໍໄດ້, ໝາກໍຍັງແມ່ນສໍ້ເນາະທຸກຄົນ. ຢາກະຈັກມີຢາຫຍັງແດ່ເນາະ, ນີ້ເພິ່ນກໍໃສ່ຖົງຢາງມາໃຫ້. ບໍ່ສະບາຍ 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 ອັກເອີຍ. ປ້າ ເມັດຢາຄືມາໃຫຍ່ແທ້ນີ້ ໂອ້ ສ່ຳໂປ້ມືນີ້. ມີຊາລາ ແລ້ວກໍມີຢາເມັດ ສີ່ຊະນິດແລ້ວ ຫ້າ ຫົກ ຫົກຢ່າງນີ້ເນາະ. ມີຢາຕິດຫົວພ້ອມ. ກິນຢາແລ້ວກໍຊິລົງໄປຫາຫຼິ້ນນຳໝູ່ຢູ່ເຮືອນແຈກພຸ້ນລະທຸກຄົນເອີຍ. ໃນໃຈກໍບໍ່ຢາກໄປປານໃດເນາະ ປວດຫົວຢູ່ເນາະ, ແຕ່ພໍ່ກໍໃຫ້ໄປເນາະທຸກຄົນ. ຄົນທີ່ຂ້ອຍໄປສົ່ງສະການມື້ນັ້ນຫັ້ນແຫຼະເນາະ, ມື້ນີ້ເພິ່ນກໍໄດ້ຈັດງານບຸນແຈກເຂົ້າເນາະ ເຖິງກໍເລີຍຊິໄປເນາະ. ຄົນຄຸ້ມດຽວກັນເນາະທຸກຄົນ, ເຮືອນກໍບໍ່ໄດ້ໄກກັນແຮງ. ຕອນນີ້ເຮົາກໍກຳລັງຍ່າງໄປເຮືອນບ່ອນບຸນແຈກຢູ່ເນາະທຸກຄົນ. ເຮືອນເພິ່ນກໍບໍ່ໄກພຸ້ນແຫຼະ ປະມານນັ້ນພຸ້ນແຫຼະ. ຍັງປວດຫົວຢູ່ເນາະ ແຕ່ກໍຕ້ອງໄດ້ມານະ. ງຽບເຫງົາຢູ່. ຍາມນີ້ຍາມໄຮ່ຍາມນາ ມັນກະຊິແບບງຽບໆແດ່ເນາະທຸກຄົນ. ຂ້ອຍກະລົງມາ 12 ໂມງແລ້ວເນາະ, ຂະໜາດວ່າລົງມາ 12 ໂມງນີ້ຍັງນັ່ງຖ້າເຫິງແທ້ນີ້ ເພື່ອເພິ່ນຊິໄປປ່າຊ້າເນາະ. ມື້ນັ້ນຂ້ອຍກໍລົງມາປະມານນີ້ແຫຼະ ຢືນຈົນເມື່ອຍ ເພື່ອເພິ່ນນັ້ນຊິໄປປ່າຊ້າຫັ້ນນະ. ອັນນີ້ຄືກັນນີ້ ຈັກຊິຖ້າໄດ້ດົນສ່ຳໃດແຫຼະ ປວດຫົວຢູ່ກັບປານນີ້. ອັນນີ້ກໍຄືຊິປະມານບ່າຍໂມງເຄິ່ງພຸ້ນລະ ຈັ່ງຊິລົງປ່າຊ້າ ລົງໄປຫາເກັບກະດູກເນາະ. ຊິມີໝູ່ຢູ່ຫຼືບໍ່ທຸກຄົນ? ອັນນີ້ກໍຮອດແລ້ວເນາະ, ກາງເວັນແບບຊີ້ກໍບໍ່ມີຫຍັງຫຼາຍ ພາກັນນັ່ງຫຼິ້ນຢູ່. ຮອດແລ້ວພໍ່ແມ່ພີ່ນ້ອງ, ກໍມີແຕ່ຄົນເຖົ້າຄົນແກ່ແຫຼະເນາະ ນັ່ງຫຼິ້ນ. ດຽວຊິໄປຫາສາວນຸ້ຍກ່ອນ ບໍ່ມີໝູ່ເດ້ນີ້. 35 ເດີ ເງິນກູນເດີ ໄດ້ສອງເນາະ. ສະພາບກໍຄືບໍ່ໄຫວແຮງເນາະທຸກຄົນ, ກິນຢາມາແລ້ວ ກິນຢາແລ້ວກໍກິນເຂົ້າເນາະ, ຮູ້ສຶກວ່າຫິວເຂົ້າ. ກິນຢາເປັນຄາບເຊົ້າ ແລ້ວກໍກິນເຂົ້າເປັນຄາບທ່ຽງ. ປວດຫົວ ແລ້ວກໍໄດ້ເອົາອັນນີ້ຕິດຫົວເນາະ, ກໍຍັງຮູ້ສຶກປວດຢູ່ທຸກຄົນ. ມານັ່ງຖ້າຢູ່ນີ້ກໍມີແຕ່ເພິ່ນພາກັນຫຼິ້ນອັນນັ້ນເນາະ ແລະ ຖ່າຍບໍ່ໄດ້ ດຽວຕິດເນາະທຸກຄົນ. ກະນັ່ງຖ້າ ຈັກຊິນັ່ງຖ້າເຫິງສ່ຳໃດລະ ເພື່ອເພິ່ນຊິໄປປ່າຊ້າເນາະ. ຊິຮ້ອນໆ ນັ່ງຖ້າຢູ່ນີ້ກະໄດ້ ອາການກະຄືບໍ່ຢາກໄຫວເນາະທຸກຄົນ ຢາກນອນຢູ່ເຮືອນພຸ້ນເນາະ ແຕ່ກະຕ້ອງໄດ້ມາ ເພາະວ່າພໍ່ເພິ່ນບອກໃຫ້ມາເນາະ ຄົນກະຢູ່ໃກ້ກັນແດ່ຫັ້ນແຫຼະ. ອາການກະຄືແບບຊົງໂລ່ງເຊັງເອງ ໜ້າຕາກະບໍ່ຄ່ອຍສົດຊື່ນປານໃດເນາະ. ກະໄດ້ເວລາໄປແລ້ວເນາະທຸກຄົນ ໄປເກັບກະດູກເນາະ. ຄົນກະບໍ່ຫຼາຍ ມາຍ່ອມມາແຍມ. ກະຫຼາຍປີແລ້ວເນາະ ມັນກະ ມາຮອດປ່າຊ້າແລ້ວພໍ່ແມ່ພີ່ນ້ອງ ສຽງກະບໍ່ຢາກອອກ ເຈັບຄໍ. ອັນນີ້ຊິເປັນບ່ອນໂຕມື້ວານນີ້ເນາະ ມື້ວານນີ້ບໍ່ ມື້ຊືນນີ້ ແຕ່ຂ້ອຍບໍ່ໄດ້ມາເນາະ ສົບຄົນນີ້ຄືຂ້ອຍບໍ່ໄດ້ມາ ມື້ວານນີ້ແຫຼະ ມື້ວານນີ້ເນາະທຸກຄົນ. ຄືມີສາມສົບຕິດກັນເນາະ ສົບທີໜຶ່ງຄືຕາຍໂຫງເນາະທຸກຄົນ ກະເອົາມາຝັງບໍ່ໄດ້ຈູດ ສົບທີສອງກະຄືໂຕຂ້ອຍມາມື້ນັ້ນແຫຼະ ພຸ້ນ ຢູ່ພຸ້ນເນາະ. ອັນນີ້ຄືສົບທີສາມ ມື້ວານນີ້ຍັງມີຄວັນໄຟຢູ່ ແຕ່ຂ້ອຍກະບໍ່ໄດ້ມາເນາະມື້ວານນີ້. ນີ້ ຍັງມີຄວັນໄຟຢູ່ ເວີຍໆໆຢູ່ ນີ້ ມື້ວານນີ້ ອັນນີ້ສົດໆໃໝ່ໆເລີຍ ຫຼາຍມື້ກ່ອນຫະ ຢູ່ຫັ້ນ ວານນີ້ຢູ່ນີ້ເນາະ. ອັນນີ້ຄືໂຕຊິມາເກັບດູກມື້ນີ້ເນາະ ກະຄືມື້ນັ້ນຫັ້ນແຫຼະທີ່ຂ້ອຍຖ່າຍໃຫ້ເບິ່ງ. ກະດູກ ເກັບດູກ ແດດ ປວດຫົວ. ເອີ ບໍ່ ເອົາມາແຕ່ຫັ້ນ ກູມາຂໍໃນລົດ ກູໄວ້ຫັ້ນກະຕົ້ນບັກໃຫຍ່ໜຶ່ງ. ແຕ່ງພາເຂົ້າ ພາເຂົ້າພິທີຂອງເພິ່ນຫັ້ນແຫຼະເນາະທຸກຄົນ. ຄົນກະບໍ່ຫຼາຍເນາະ ຍ່ອມມາຍຳ. ເຂົາບໍ່ໄດ້ລະບຸວ່າເປັນອັນນັ້ນອັນນີ້ເດີ. ແລ້ວມັນກໍຍັງໃໝ່ເບິດ ເຂົາສຸມໃສ່ເຈົ້າເຊົ້າມັນກໍໃໝ່ ໄວ້ວ່າເປັນຫຍັງແດ່ຫັ້ນນະ. ໄດ້ເວລາເກັບ ເກັບກະດູກເດີພໍ່ແມ່ພີ່ນ້ອງ ນີ້ເນາະ ສັດໆເລີຍ. ຫາກະໂງ່ໄປທາງນັ້ນ ໄຟຍັງບໍ່ຢາກມອດຄັກປານໃດຊ້ຳກິນນີ້. ນີ້ເນາະ ມາດູກ່ອນ ຢ້ານຢຽບໄຟນະກ່ອນ ຢຽບເນາະ ຄືບໍ່ເຖິງ. ອັນນີ້ກໍແມ່ນແລ້ວ ອັນນີ້ກໍໄດ້ ອັນຈະຮູ້ນຳເຈົ້າແລ້ວມັນມາ ຈັກສາຍພຽງອັນນີ້ນະ ແດດອີ່ຫຼີນີ້ເນາະ ໂຄດແດດ ເຈັບຄໍກະປານນີ້ ແດດກະປານນັ້ນເລີຍ. ແມ່ຂ້ອຍກໍເຈົ້າລັກອັນນີ້ແລ້ວ ເອົາມື້ແລງໄດ້ 9 ໂມງ ເຊົ້າຈະເອົາ ໂຍນຖິ້ມໂລດ ຖົງຂີ້ເຫຍື້ອທີ່ໂຈດ ໃສ່ ລ້າງກະດູກເນາະທຸກຄົນ ລ້າງແລ້ວກໍຊິໃສ່ກະປຸກ ໃສ່ຜ້າຂາວຝັງໄວ້ຢູ່ນີ້ເລີຍເນາະ ຢູ່ບ່ອນຂຸມນີ້ເລີຍ. ນ້ຳມິນໄດ້ເຈ້ ນີ້ກ່ອນ ເພິ່ນລ້າງກ່ອນ. ໃຜລະເນາະ ອ້າວ ເພິ່ນວ່າເອົາເດີ ໃນກົ້ນກະຊາດນີ້ບໍ່ມີຫຍັງບໍ່ ອັນຢູ່ພາລ້າງໂລດ ເພິ່ນໃຫ້ລ້າງແລ້ວ ເພິ່ນໃຫ້ລ້າງ ລ້າງເລີຍເດ້ ມັນຜິດພາດແຕ່ບັກໜຶ່ງເຈົ້າ ໄອ້ຕ້ອງຕັດຕອນທີ່ມິນໄດ້ກໍຢຸບອອກເລີຍ ຢູ່ດີເທວ. ຕອນນີ້ກໍໄດ້ເອົາກະດູກຝັງລົງດິນແລ້ວເນາະທຸກຄົນ ແມ່ຄູເພິ່ນກະເທດເນາະ ຝັງລົງດິນແລ້ວກໍຊິຖົມໄວ້ຫັ້ນແຫຼະ. ຕອນນີ້ກໍແລ້ວລຽບຮ້ອຍແລ້ວເນາະທຸກຄົນ ກໍຊິໄດ້ເມືອແລ້ວ ບັດນີ້ກໍໄດ້ ສຽງກໍຈົນຊິບໍ່ມີແລ້ວ ສຽງແຫບເນາະ ແຫບຄໍ ເຈັບຄໍ ໂອ້ຍ. ຕອນນີ້ກໍໄດ້ຍ່າງເມືອແລ້ວເນາະທຸກຄົນ ສຽງກໍຈົນຊິບໍ່ມີເນາະ ປວດຫົວແຮງເນາະ ເມືອກ່ອນ ບໍ່ໄຫວ. ເອົາລະເນາະ ສຳລັບຄລິບນີ້ກໍຂໍຈົບເອົາໄວ້ສ່ຳນີ້ກ່ອນເດີ ຄລິບໜ້າພົບພໍ້ກັນໃໝ່ທຸກຄົນ ສຽງກໍຈົນຊິບໍ່ອອກແລ້ວເນາະ ຈົນຊິບໍ່ມີແລ້ວ ຮູ້ສຶກແຫບຄໍແລ້ວກໍປວດຫົວແຮງເນາະ. ຄລິບໜ້າພໍ້ກັນໃໝ່ພໍ່ແມ່ພີ່ນ້ອງ ສະບາຍດີ.